ສະບາຍດີ ສະບາຍດີທ່ານຜູ້ຊົມເນາະ ກໍຖືວ່າສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ພີ່ນ້ອງ ຄລິບນີ້ຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍເນາະ ກໍຖືວ່າ ຫຼັງຈາກທີ່ວ່າຕັ້ງຊື່ຕັ້ງສຽງໃຫ້ສາວລີ ລູກສາວຂອງສາວລີເປັນທີ່ລຽບຮ້ອຍພີ່ນ້ອງເອີຍເນາະ ພວກເຮົາກໍຈະກ້າວເຂົ້າມາສູ່ວຽກງານທີ່ຊ່ວຍເຫຼືອພີ່ນ້ອງເນາະ ນີ້ລາຍຊື່ໃນການຊ່ວຍເຫຼືອງານປະນະກິດສົບຂອງພໍ່ຕູ້ຈັນພີ່ນ້ອງເອີຍເນາະ ນີ້ ອັນນີ້ຄືລາຍຊື່ຂອງຜູ້ຊ່ວຍເຫຼືອ ຜູ້ໃຫຍ່ໃຈບຸນເນາະ ທີ່ໄດ້ຮ່ວມກິນຮ່ວມທານກັບພໍ່ຕູ້ຈັນພີ່ນ້ອງເອີຍເນາະ ສາທຸເດີ ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ຈະເລີນລ່ຳລວຍເນາະ ທີ່ໄດ້ຊ່ວຍພໍ່ຕູ້ຈັນ ແລ້ວກະລວມດ້ວຍທຸກຄົນທີ່ໄດ້ຕິດຕາມ ແລ້ວກະເບິ່ງແຍງ ເບິ່ງວິດີໂອ ເບິ່ງໂຄສະນາໃຫ້ບ່າວບຸນນຳເນາະ ກະເປັນການຊ່ວຍເຫຼືອ ທຳບຸນທຳທານ ກິນທານນຳພໍ່ຕູ້ຈັນໃນຄັ້ງນີ້ດ້ວຍເນາະ ພີ່ນ້ອງເອີຍ ຈະຂໍອະນຸຍາດອ່ານເນາະ ຖືວ່າກ່ອນອື່ນກໍຈະໄດ້ຂໍອະນຸຍາດອ່ານຕົວພິເສດ ອັນນີ້ພິເສດກໍບໍ່ອື່ນພີ່ນ້ອງເອີຍ ແທ້ຈິງກະເພິ່ນມາແບບ ບ່າວບຸນນຳກໍບໍ່ຄິດວ່າເພິ່ນກໍຊິມາຊ່ວຍນະ ບ່າວບຸນນຳໂຈດຫຼາຍໆກັນ ລົງມາ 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 ບາດສຸດທ້າຍມາແລ້ວກະ ບາດຮອດອັນມື້ງານເພິ່ນກໍໄດ້ມາມອບພີ່ນ້ອງ ນັ້ນກໍຄືທາງພິເສດເນາະ ທາງທີມງານຈາກເມືອງ ຫຼືວ່າຈາກອຳເພີພີ່ນ້ອງເນາະ ກໍຖືວ່າມີຢູ່ອົງການປົກຄອງເມືອງເນາະ ອົງການປົກຄອງເມືອງນີ້ ເພິ່ນມອບເງິນສົດເນາະ ຈຳນວນ 1 ລ້ານກີບພີ່ນ້ອງເອີຍເນາະ ອັນນີ້ກໍຖືວ່າ ອົງການປົກຄອງເມືອງພຽງ ແຂວງໄຊຍະບູລີເນາະ ເພິ່ນປະກອບສ່ວນ 1 ລ້ານກີບ ແລ້ວກໍຕໍ່ມາແນວລາວສ້າງຊາດເນາະ ກໍຄືປະທານແນວລາວສ້າງຊາດ ພ້ອມໂດຍຄະນະ ເພິ່ນມອບຜູ້ລະ 300,000 ພີ່ນ້ອງ ມາມື້ນັ້ນເພິ່ນກໍມາແປດຄົນເນາະ ກໍຖືວ່າຖືກຢູ່ ແນວລາວສ້າງຊາດ 300,000 ກໍຄືອ້າຍຖາວົນເນາະ ແລ້ວກໍຄະນະຮັບຜິດຊອບ ຄະນະຮັບຜິດຊອບນີ້ແປດທ່ານ ມາມື້ນັ້ນເນາະ ຄະນະຮັບຜິດຊອບແປດທ່ານທີ່ວ່າມາຮ່ວມໃນການເບິ່ງແຍງເນາະ ບໍ່ວ່າຈະເປັນພາກສ່ວນປ້ອງກັນຊາດ ປ້ອງກັນຄວາມສະຫງົບເນາະ ແລ້ວກະມີທັງຫຼາຍໆອົງການ ທີ່ວ່າແປດທ່ານ ເພິ່ນກະຜູ້ລະແສນເນາະ ຖືກຢູ່ 800,000 ພີ່ນ້ອງເອີຍເນາະ ອັນນັ້ນຄືລາຍການພິເສດ. ບາດນີ້ພີ່ນ້ອງເອີຍ ລາຍການຊ່ວຍເຫຼືອກິນທານນຳພໍ່ຕູ້ຈັນເນາະ ລາຍຊື່ທີໜຶ່ງນີ້ພີ່ນ້ອງເອີຍເນາະ ກໍຄື ຍາແມ່ຈັນດາລີ ຄຳວົງສາເນາະ ພີ່ນ້ອງເນາະ ຈາກສະຫະລັດອາເມລິກາ ເພິ່ນຊ່ວຍ 200 ຫຼຽນພີ່ນ້ອງເອີຍເນາະ ຖ້າວ່າເປັນເງິນກີບກໍຖືກຢູ່ 4,307,000 ກີບພີ່ນ້ອງເນາະ ເງິນບາດນີ້ກໍຖືກຢູ່ ຫົກຫ້າ 36 36 ປະມານໝ່ອງ 7-8,000 ເນາະພີ່ນ້ອງເນາະ 8,000 ບາດເນາະ ນີ້ກໍຄືຍາແມ່ຈັນດາລີ ຄຳວົງສາ ເພິ່ນຮ່ວມກິນທານນຳພໍ່ຕູ້ຈັນ 200 ຫຼຽນພີ່ນ້ອງເອີຍເນາະ ແລ້ວກໍສອງ ຍາແມ່ເຈຍວອນເນາະ ຈາກດາລັດ ເທັກຊັສ ສະຫະລັດອາເມລິກາເນາະ ເພິ່ນກໍຊ່ວຍກິນທານນີ້ 100 ຫຼຽນພີ່ນ້ອງ ເປັນເງິນກີບ 2,150,000 ກີບເນາະ ສາມ ຍາພໍ່ກາຍປ່ຽນ ຈາກສະຫະລັດອາເມລິກາ 150 ຫຼຽນເນາະ ເປັນເງິນກີບ 3,225,000 ກີບ ສີ່ ປ້າເງິນ ແລະ ປ້ານາງ ຈາກ USA ເນາະ 70 ຫຼຽນເນາະ 1,400,000 ກີບ ນີ້ ບາດນີ້ຄູຈິມຈາກຝັ່ງໄທພີ່ນ້ອງເອີຍເນາະ ຄູຈິມຈາກຝັ່ງໄທ ຄູຈິມຈາກຝັ່ງໄທນີ້ 3,000 ບາດພີ່ນ້ອງເອີຍເນາະ ອໍ 300 ບາດ 300 ບາດພີ່ນ້ອງເອີຍ ຄູຈິມເນາະ ຄູຈິມຈາກປະເທດໄທ 300 ບາດ ເທົ່າກັບເງິນກີບ 185,000 ກີບ ທ່ານທີຫົກ ທ່ານບຸນລ້ອມ ແວ່ນສະຫວາດເນາະ ອັນນີ້ຄືໝູ່ຂອງບ່າວບຸນນຳພີ່ນ້ອງເອີຍ ເພິ່ນກໍຊ່ວຍກິນທານ 200,000 ກີບ ເຈັດ ເອື້ອຍແພ ບ້ານດອນໂມເນາະ ອັນນີ້ກໍຄືຕົວແທນຂາຍຢາສະໝຸນໄພຈາກຂອງພີ່ນ້ອງເຜົ່າຕົງເຫຼືອງເຮົາຢູ່ຫຼວງພະບາງເນາະ ເພິ່ນກໍ ຮ່ວມກິນທານ 200,000 ກີບ. ນີ້ ແປດ ເອື້ອຍພອນ ບ້ານດອນໂມ ອັນນີ້ກໍຄືທາງທີ່ວ່າພວກເຮົາໄປຂາຍຢານະພີ່ນ້ອງເນາະ ແລ້ວກໍເພິ່ນກໍຕ້ອນຮັບຂັບສູ່ພີ່ນ້ອງເຜົ່າຕອງເຫຼືອງເຮົາເນາະ ເພິ່ນກໍຮ່ວມກິນທານ 100,000 ກີບ ພີ່ນ້ອງເອີຍເນາະ. ແລ້ວກໍມີທາງເກົ້າ ອ້າຍດອນ ບວກເອື້ອຍແຫຼ້ ອັນນີ້ກໍຄືນັກທຸລະກິດເນາະ ຢູ່ທາງບ້ານສຸວັນນະພູມ ເມືອງປາກລາຍ ແຂວງໄຊຍະບູລີ ພີ່ນ້ອງເອີຍເນາະ. ເພິ່ນເປີດຮ້ານຂາຍເຄື່ອງກໍ່ສ້າງ ຫຍັງຕ່າງຫຼາຍໆຢ່າງ ພີ່ນ້ອງເອີຍເນາະ. ເພິ່ນກໍຮ່ວມອະນຸໂມທະນາກິນທານນຳພໍ່ຕູ້ຈັນ 250,000 ກີບ ພີ່ນ້ອງເອີຍເນາະ. 10 ເອື້ອຍໄລ ບວກ ພ້ອມດ້ວຍອ້າຍອາກ ພີ່ນ້ອງເອີຍເນາະ. ອັນນີ້ກໍຄືນັກທຸລະກິດທາງບ້ານສຸວັນນະພູມເຊັ່ນກັນ ພີ່ນ້ອງເອີຍເນາະ. ເພິ່ນຮ່ວມກິນທານນຳພໍ່ຕູ້ຈັນ 100,000 ກີບ. 11 ແມ່ພິມ ພໍ່ທົງເນາະ ຢູ່ສະຫວັນນະເຂດ ເພິ່ນຮ່ວມກິນທານ 200,000 ກີບ. 12 ອ້າຍຊ້າງ ທຳມະວົງ ພ້ອມດ້ວຍຄອບຄົວ ແລ້ວກໍພ້ອມດ້ວຍທີມງານນັ້ນແຫຼະ ພີ່ນ້ອງເອີຍ ທີ່ວ່າທີມງານເຈາະນ້ຳບາດານເຮົາເນາະ ເພິ່ນກໍຮ່ວມກິນທານ 200,000 ກີບ. 13 ເອື້ອຍອຸທິຍານເນາະ ເອື້ອຍອຸທິຍານ ເພິ່ນຮ່ວມກິນທານ 200,000 ກີບ. 14 ແມ່ຈັນຟອງເນາະ ນະຄອນຫຼວງພະບາງ ພີ່ນ້ອງເອີຍ ເພິ່ນກະຮ່ວມກິນທານ 200,000 ກີບ. 15 ອ້າຍສັກຈຶກ ຫຼືວ່າທັກສິນ ຫຼືວ່າເຈົ້າຂອງຊ່ອງສັກຈຶກ Channel ພີ່ນ້ອງເນາະ ທີມງານເຮົານີ້ແຫຼະ ພີ່ນ້ອງເອີຍ ເພິ່ນກໍຮ່ວມກິນທານເນາະ ຮ່ວມກິນທານນີ້ 300,000 ກີບ ພີ່ນ້ອງເອີຍເນາະ. 16 ຕາມະລາວົງ ຫຼືວ່ານ້ອງນາເນາະ ເພິ່ນຮ່ວມກິນທານ 300,000 ກີບ. ນີ້ 17 ເອື້ອຍກ້ຽງເນາະ ພ້ອມດ້ວຍຄອບຄົວນີ້ ອັນນີ້ກໍ FC ທີ່ວ່າເພິ່ນ ໂອ້ ເພິ່ນບໍ່ປະບໍ່ຖິ້ມເອື້ອຍກ້ຽງກໍໄດ້ເນາະ ເພິ່ນກໍຮ່ວມກິນທານນຳ 500,000 ກີບ ພີ່ນ້ອງເອີຍເນາະ. 18 ອ້າຍໄຊເນາະ ເຮືອນພັກກຶມມຸ ວັງວຽງ ອັນນີ້ກໍຖືວ່າເປັນອ້າຍໄຊເນາະ ກໍຖືວ່າເປັນເຈົ້າຂອງອັນບ້ານພັກກຶມມຸວັງວຽງ ພີ່ນ້ອງເອີຍ. ຜູ້ໃດໄດ້ໄປທາງວັງວຽງກໍຢ່າລືມໄປອຸດໜູນ ແລ້ວໄປແວ່ໄປພັກໄປເຊົາເພິ່ນເດີ ມີຮ້ານອາຫານ ມີການບໍລິການຫຼາຍຢ່າງເນາະ. ເພິ່ນກໍຮ່ວມອະນຸໂມທະນາກິນທານນຳພໍ່ຕູ້ຈັນ 200,000 ກີບ ພີ່ນ້ອງເອີຍເນາະ. ໂອ້ຍ ເປັນຫວັດໄອ ພີ່ນ້ອງເອີຍ ຍາມໜາວ. 19 ນ້ອງຕຸກຕິກ ນ້ອງຕຸກຕິກ ຄູສອນອະນຸບານບ້ານໂພນງາມເນາະ ເພິ່ນກໍຮ່ວມອະນຸໂມທະນາກິນທານ 50,000 ກີບເນາະ. 20 ພໍ່ສົມພອນເນາະ ອັນນີ້ກໍພໍ່ສົມພອນ ແລະ ແມ່ນາງເນາະ ເພິ່ນກໍຮ່ວມກິນທານ ຮະ ພໍ່ສົມພອນ ແລະ ແມ່ສີເນາະ ພີ່ນ້ອງເອີຍ ຂໍອະໄພຫຼາຍໆ ພໍ່ສົມພອນພ້ອມດ້ວຍຄອບຄົວ ເພິ່ນຮ່ວມກິນທານ 100,000 ກີບ. ເອື້ອຍ ນໍລະສິນເນາະ ອັນນີ້ກໍເພິ່ນກໍຮ່ວມກິນທານ 500,000 ກີບ ພີ່ນ້ອງເອີຍ. ແລ້ວກໍ 22 ເອື້ອຍທອງແດງບວກອ້າຍມົນເນາະ ອັນນີ້ເຈົ້າຂອງເຟີນິເຈີຢູ່ທາງໂຄກໂອ ເພິ່ນຮ່ວມກິນທານ 200,000 ກີບ ພີ່ນ້ອງເອີຍເນາະ. ແລ້ວກໍ 23 ພໍ່ມາເນາະ ນະແພທອງ ແມ່ວິນ ແມ່ວີ ນະ ນາກໍກຸນເນາະ FC ທາງຝັ່ງໄທ ພໍ່ມານະ ແພທອງ ແມ່ວີນາ ກໍກຸນເນາະ FC ທາງຝັ່ງໄທ ເພິ່ນຮ່ວມກິນທານ 500 ບາດ ພີ່ນ້ອງເອີຍເນາະ. 24 ພີ່ວິຈິດຕາເນາະ FC ທາງຝັ່ງໄທ ພີ່ນ້ອງເອີຍ ທຳບຸນ ນັກທຸລະກິດທາງເມືອງນອກພຸ້ນແຫຼະ ພີ່ນ້ອງເນາະ FC ທາງຝັ່ງໄທ ແຕ່ໄປເຮັດທຸລະກິດຢູ່ທາງເມືອງນອກ ທາງພີ່ວິຈິດຕາເນາະ ເພິ່ນກໍຮ່ວມທຳບຸນກິນທານນຳພໍ່ຕູ້ຈັນ 5,000 ບາດ ພີ່ນ້ອງເອີຍເນາະ. ໂອ້ ຫຼາຍເດ້ພີ່ນ້ອງເອີຍເນາະ 5,000 ບາດ. 25 ພີ່ສຸພັດຕາ FC ທາງຝັ່ງໄທເນາະ 1,000 ບາດ ພີ່ນ້ອງເນາະ ເພິ່ນຮ່ວມກິນທານນຳເນາະ. 26 ມະນີວອນ ຢູ່ນະຄອນຫຼວງວຽງຈັນເນາະ 100,000 ກີບ. 27 ຄອບຄົວນາງອຳມາລາ ວົງສະຫວັນ ກິນທານ 50,000 ກີບ. 28 ແມ່ກິມ ອຸປະຈັນ FC ທາງຝັ່ງໄທ ພີ່ນ້ອງເອີຍເນາະ. ເພິ່ນກະຮ່ວມທຳບຸນທຳທານນຳພໍ່ຕູ້ຈັນ 3000 ບາດເນາະ. 29 ອ້າຍບຸນເນົາ ສີປະເສີດ ພ້ອມດ້ວຍຄອບຄົວ ພ້ອມດ້ວຍນາງສວຍເນາະ. ອັນນີ້ກະຕົວແທນຂາຍຢາເຮົາຢູ່ທາງເມືອງປາກລາຍ ເພິ່ນຮ່ວມກິນທານ 100,000 ກີບເນາະ. 30 ເອື້ອຍຕາແປ ຢູ່ທາງຊຽງເງິນເນາະ ພີ່ນ້ອງເນາະ ເພິ່ນຮ່ວມກິນທານ 100,000 ກີບ. 31 ທ່ານວິວອນ ສີພາວັນເນາະ 100,000 ກີບ. 32 ພີ່ອາວັນເນາະ ພີ່ອາວັນນີ້ກະ ໂອ້ ພີ່ນ້ອງເອີຍ ກະເປັນ FC ທີ່ວ່າຊ່ວຍມາຕະຫຼອດເນາະ ເພິ່ນກະຍັງຮ່ວມກິນທານນຳພໍ່ຕູ້ຈັນ 1500 ບາດ ພີ່ນ້ອງເອີຍເນາະ. 33 ແມ່ທີຈາກ USA ເນາະ 40 ຫຼຽນ ພີ່ນ້ອງເອີຍເນາະ. ແລ້ວກໍມີທາງພີ່ກີແກ້ວເນາະ ເພິ່ນກໍຮ່ວມກິນທານກັບທີມງານ ກັບພໍ່ຕູ້ຈັນ 200,000 ກີບເນາະ. ນອກຈາກນັ້ນທີ່ວ່າບ່າວນຳບໍ່ໄດ້ຈົດເຂົ້າເນາະ ແລ້ວກໍແຕ່ວ່າຈຳນວນທີ່ວ່າບ່າວນຳບວກຕົວເລກແລ້ວເນາະ ແລ້ວກໍມີທາງແມ່ ແມ່ຍ່າ ແມ່ຍ່າເນາະ ແມ່ຍ່າຢູ່ທາງສະຫະລັດອາເມລິກາ ພີ່ນ້ອງ ເພິ່ນກະຮ່ວມກິນທານນຳພໍ່ຕູ້ຈັນແດ່ ພີ່ນ້ອງເອີຍ. ແລ້ວກະແທ້ຈິງແລ້ວເຮົາກະໄດ້ເຮັດຄລິບແບ່ງອັນໄປຊື້ຂອງຢູ່ຂອງກິນແລ້ວ ພີ່ນ້ອງເນາະ ເພິ່ນກະຮ່ວມກິນທານນີ້ ພວກເຮົາກະເອົາມາໃຊ້ຢູ່ປະມານ 50 ຫຼຽນເນາະ ຈຳນວນລ້ານປາຍກວ່າກີບ ພີ່ນ້ອງເອີຍເນາະ. ເຫຼືອຈາກນັ້ນແມ່ນເອົາໄປຊື້ເຂົ້າ ຊື້ນ້ຳ ຊື້ຂອງຢູ່ຂອງກິນ ແບ່ງໃຫ້ບຸນມີ ດັ່ງທີ່ຄລິບບ່າວນຳໄດ້ເອົາລົງໄປໃນຄລິບທີ່ແລ້ວເນາະ. ແລ້ວກໍມີທາງ ກະຊິໝົດສ່ຳນີ້ແລ້ວເດ້ເນາະ ໝົດສ່ຳນີ້ແລ້ວພີ່ນ້ອງເນາະ. ບ່າວນຳບວກເຂົ້ານີ້ ລວມລາຍຈ່າຍເນາະ ພີ່ນ້ອງເອີຍ. ຖ້າວ່າລາຍຊື່ທ່ານໃດເນາະ ບາງຄົນເພິ່ນກໍບໍ່ໃຫ້ປະສົງອອກນາມເນາະ ຂໍໂທດຂໍອະໄພຫຼາຍໆເນາະ ແລ້ວບາງເທື່ອກໍບໍ່ຈື່ແດ່ພີ່ນ້ອງ ກໍຂໍໂທດຂໍອະໄພຫຼາຍໆມາ ນະ ທີ່ນີ້ດ້ວຍເນາະ. ເພາະວ່າຊ່ວງນັ້ນມັນເນາະ ພີ່ນ້ອງ ບໍ່ຈັກບຸນຫຍັງຕ່າງ ບໍ່ຈັກທາງນັ້ນທາງນີ້ ພີ່ນ້ອງເອີຍ. ແຕ່ທີ່ຈິງແລ້ວເງິນທຸກໆທ່ານນັ້ນໄດ້ສົ່ງເຂົ້າມາ ໄດ້ຮ່ວມກິນທານນັ້ນແຫຼະ ພໍ່ຕູ້ຈັນຄົງຈະຮູ້ດີເນາະ ພີ່ນ້ອງເນາະ ວ່າບ່າວບຸນນຳເອົາໄປນຳໃຊ້ອັນໃດອີ່ຫຍັງຕ່າງ ແລ້ວກໍຂໍໃຫ້ເປັນຜົນບຸນທີ່ວ່າໃຫ້ພໍ່ຕູ້ຈັນໄປເບິ່ງຜູ້ທີ່ຊ່ວຍເຫຼືອທຸກໆທ່ານເນາະ ເປັນ FC ຂອງບ່າວບຸນນຳ ຂໍໃຫ້ໄດ້ບຸນກຸສົນໄປນຳກັນ ຂໍໃຫ້ຢ່າອຶດຢ່າຢາກ ຢ່າຂາດຢ່າເຂີນເນາະ ຢ່າເຈັບຢ່າເປັນ ກິນຢ່າສູ່ໄດ້ບົກ ຈົກຢ່າສູ່ໄດ້ແຫ້ງ ເງິນຢ່າສູ່ໃຫ້ຂາດກະເປົາ ເຂົ້າຢ່າສູ່ໃຫ້ຂາດເຮືອນເນາະ ພີ່ນ້ອງເນາະ. ພາແລງພາງ່າຍ ທຸກຄາບກໍຂໍໃຫ້ມີແຕ່ຄາບເຂົ້າທີ່ວ່າອັນອຸດົມສົມບູນ ໃຫ້ອີ່ມໜຳສຳລານເນາະ ໃຫ້ຄອບຄົວອົບອຸ່ນ ທຸກສິ່ງທຸກຢ່າງເນາະ. ບາດນີ້ລາຍຈ່າຍ ພີ່ນ້ອງເອີຍ ລວມລາຍຮັບທັງໝົດນີ້ຖືກຢູ່ 23,767,000 ກີບ ພີ່ນ້ອງເນາະ. ຖືວ່າລາຍຈ່າຍນີ້ກໍຖືວ່າມີຈ່າຍ ເບິ່ງເດີ ການຈ່າຍນີ້ບ່າວບຸນນຳຈົດໃສ່ວ່າລາຍຈ່າຍນີ້ ມັນຢູ່ຫົວນັ້ນເນາະ ເພາະວ່າມັນມີຄ່າໂລງສົບ ຄ່າສັບປະເລີ ມັນຖືກຢູ່ 11 ລ້ານກວ່າ ພີ່ນ້ອງເອີຍເນາະ ຖືກ 11 ລ້ານ ຄ່າໂລງເຢັນນີ້ ແລ້ວກໍມີຫຼາຍໆຢ່າງເນາະ ຖືກຢູ່ 11 ລ້ານ 11 ລ້ານປາຍ ແລ້ວກໍເຫຼືອຈາກນັ້ນກໍແມ່ນ 11 ຍັງເຫຼືອຢູ່ເທົ່າໃດ 10 ປາຍກວ່າລ້ານ ແລ້ວແມ່ນຄ່າຢູ່ຄ່າກິນອີ່ຫຍັງຕ່າງໆ ພີ່ນ້ອງເອີຍເນາະ. ກໍຖືວ່າເງິນລວມລາຍຈ່າຍທັງໝົດ ພີ່ນ້ອງເອີຍ 23,767,000 ເນາະ ລາຍຮັບທັງໝົດ ພີ່ນ້ອງ ຂໍອະໄພ ລາຍຮັບໃນການຊ່ວຍເຫຼືອທັງໝົດທັງມວນ ພີ່ນ້ອງເອີຍ ທັງທີ່ວ່າປະສົງອອກນາມ ແລ້ວກໍບໍ່ປະສົງອອກນາມເນາະ ຖືກຢູ່ 23,767,000 ກີບ. ບັດນີ້ລາຍຈ່າຍ ພີ່ນ້ອງເອີຍເນາະ ລາຍຈ່າຍນີ້ຖືກຢູ່ 22,370,000 ກີບ ພີ່ນ້ອງເອີຍເນາະ. ກໍຖືວ່າເງິນນີ້ຍັງເຫຼືອຢູ່ 1,397,000 ກີບ ພີ່ນ້ອງເນາະ. ນີ້ ນີ້ເນາະ ເຫັນຢູ່ບໍ່ພີ່ນ້ອງເອີຍ? ບໍ່ແມ່ນເດີ ຕົວນີ້ເດີ ຕົວນີ້ເດີ ຕົວໃດ? ອໍ ຕົວນີ້ເນາະ ນີ້ ຕົວນີ້ ກໍຖືວ່າງານຂອງພໍ່ຕູ້ນີ້ກໍຖືວ່າ 1,397,000 ກີບຍັງເຫຼືອ ພີ່ນ້ອງເອີຍ. ສະແດງວ່າພໍ່ຕູ້ນີ້ກໍ ໂອ້ ໃຫ້ໂຊກໃຫ້ໄຊເດີພີ່ນ້ອງ, ເພິ່ນກໍໄປດີມີສຸກເນາະ, ໄປແບບບໍ່ຫ່ວງບໍ່ໃຍ ບໍ່ມີໜີ້ມີສິນ ພີ່ນ້ອງເອີຍ. ຂອບບຸນຂອບຄຸນທຸກທ່ານເນາະ ທີ່ໄດ້ສ້າງບຸນອັນຍິ່ງໃຫຍ່ ພີ່ນ້ອງ ໃຫ້ພໍ່ຕູ້ຈັນໃນຄັ້ງນີ້ດ້ວຍ. ເພິ່ນກໍໄປດີລະ ທຸກຢ່າງກໍຖືວ່າບໍ່ມີຫຍັງຜິດປົກກະຕິລະ ພີ່ນ້ອງເອີຍເນາະ. ຫຼັງຈາກທີ່ເອົາເຄື່ອງໄປສົ່ງ ທຸກຢ່າງກໍປົກກະຕິ ບໍ່ມີອັນຜິດອັນພາດ ບໍ່ມີອັນແຕະຕ້ອງນະພີ່ນ້ອງ. ທີ່ຜ່ານມາເພິ່ນກໍຍັງຫ່ວງເຄື່ອງເພິ່ນ ແລະທີ່ບ່າວນຳກໍຍັງເອະໃຈ ກໍຄືເຄື່ອງຢູ່ໃນປ່າ. ຄັນວ່າຊິເປັນຂອງເຮົາ ເພິ່ນຫາກຊິໄປບອກດອກພີ່ນ້ອງເນາະ. ເພິ່ນກໍຍັງເປັນຫ່ວງ ເພາະວ່າຕອນເພິ່ນຕາຍເພິ່ນກໍແບບວ່າ ຕາມື້ນີ້ຫຼັບຢູ່ພີ່ນ້ອງເອີຍ ແຕ່ຕາມື້ນີ້ບໍ່ຫຼັບເດ້ເນາະ ແມ່ນບໍ່ ມື້ນີ້ເນາະ. ບ່າວນຳກໍໄດ້ມາລູບພີ່ນ້ອງເອີຍ. ອັນນັ້ນກໍສະແດງວ່າເພິ່ນກໍຍັງເປັນຫ່ວງບາງຢ່າງ. ສະນັ້ນບ່າວນຳກໍຊິພະຍາຍາມຄົ້ນຄວ້າ ແລະ ຄົ້ນຫາເນາະ. ພີ່ນ້ອງເອີຍ ຖ້າບໍ່ມີພໍ່ແມ່ ຖ້າບໍ່ມີ FC ຊ່ວຍນີ້ ງານນີ້ ໂອ້ ອັນຕະລາຍເນາະ ໜັກຫຼາຍ. ກໍຕ້ອງຂອບບຸນຂອບຄຸນທຸກທ່ານທີ່ເປັນຫ່ວງເປັນໃຍແທ້ໆ ພີ່ນ້ອງເອີຍ. ຂໍໃຫ້ເປັນບຸນອານິສົງອັນຍິ່ງໃຫຍ່ເດີ ສາທຸ ສາທຸເດີເນາະ. ກໍຂອບບຸນຂອບຄຸນທຸກທ່ານທີ່ບໍ່ປະບໍ່ຖິ້ມ ທີ່ເບິ່ງທີ່ແຍງ ພີ່ນ້ອງເອີຍ. ຖ້າບໍ່ມີທຸກທ່ານກໍຊິແມ່ນຈັກຊິເອົາເງິນໄປໃສ່ຊ່ວຍ ພີ່ນ້ອງເອີຍ. ເພາະວ່າມັນກະ ເສຍກະເສຍມື້ວັນສິນ ພີ່ນ້ອງເອີຍເນາະ 15 ຄ່ຳດັບ. ມື້ຕໍ່ມາກໍສະວ່າແມ່ນຂຶ້ນ 1 ຄ່ຳ ປາກເດືອນ ເພິ່ນກໍບໍ່ໃຫ້ຖິ້ມອີກ ພີ່ນ້ອງເອີຍ. ອັນທີສາມ ກໍຊິແມ່ນວ່າເລື່ອງ ກໍມື້ທີສາມເນາະ ຈຶ່ງໄດ້ຖິ້ມ. ສະແດງວ່າເຮົາມາເສຍເວລາສອງຄືນ ພີ່ນ້ອງ ສອງຄືນສາມວັນເນາະ. ກໍຫຼາຍຢ່າງ ຂອງຢູ່ຂອງກິນ ຄົນກໍມາຫຼາຍ ພີ່ນ້ອງເອີຍ. ຄັນຄົນມາເນີ ເຮົາບໍ່ຂໍຢູ່ຂໍກິນ ເຮົາບໍ່ຊື້ຂອງຢູ່ຂອງກິນເນີ ກໍສາມາດເຮັດຈັ່ງໃດເນາະ ພີ່ນ້ອງ. ງານເພິ່ນກໍມາຮ່ວມຍິນດີນຳເດ້ເນາະ. ຈັ່ງຊັ້ນລະ ພີ່ນ້ອງເນາະ. ກໍຊິລ່ຳລາກັນໄປສ່ຳນີ້ ພີ່ນ້ອງ. ຂອບຄຸນຂອບຄຸນ FC ພໍ່ແມ່ພີ່ນ້ອງ ບໍ່ວ່ານ້ອຍບໍ່ຫຼາຍ ບໍ່ວ່າຢູ່ໃນ ແລະ ຕ່າງປະເທດ ທີ່ໄດ້ຍື່ນມືເຂົ້າມາຊ່ວຍພໍ່ຕູ້ຈັນໃນຄັ້ງນີ້ ຈົນເຮັດໃຫ້ພໍ່ຕູ້ຈັນຜ່ານພົ້ນໄປດ້ວຍດີ ແລະ ກໍຍັງເຫຼືອ ພີ່ນ້ອງ ເຫຼືອກໍຊິເອົາໄວ້ຊື້ເຂົ້າຊື້ນ້ຳໃຫ້ເຂົາເຈົ້າກິນຕໍ່ເນາະ. ຄັນວ່າເຫຼືອກໍດີ ແລະ ຂໍໃຫ້ເປັນຜົນບຸນອັນລົ້ນເຫຼືອມາຫາທຸກທ່ານ ທີ່ໄດ້ຊຸກຍູ້ອຸ້ມຊູຊ່ວຍເຫຼືອແຫຼະ ພີ່ນ້ອງເອີຍເນາະ. ຢູ່ດີມີແຮງກັນໝົດສູ່ຄູ່ສູ່ຄົນ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ສູ່ໄດ້ມີ ຄວາມສຸກ ຄວາມຈະເລີນ ສຸກກາຍສຸກໃຈເນາະ. ອາຍຸ ວັນໂນ ສຸຂັງ ພະລັງ ອາຍຸເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆ ແລະ ຕະຫຼອດໄປດ້ວຍເທີ້ນເນາະ. ສາທຸ. ຄລິບນີ້ບ່າວນາກໍຈະລ່ຳລາກັນໄປພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ມື້ອື່ນກໍຈະໄດ້ພາທາງທີມງານເຮົາໄປຮ່ວມງານຍິນດີກັບງານເປີດຮ້ານເນາະ ເປີດຮ້ານອາຫານກິນດື່ມຂອງເອື້ອຍແຕງພ້ອມດ້ວຍຄອບຄົວ. ເພິ່ນກໍໄດ້ເຊີນທາງພີ່ນ້ອງພາກຕົກເຫຼືອງເຮົາ ກໍບ່າວບຸນນຳສາວນົກໄປນຳກັນ ພີ່ນ້ອງເອີຍເນາະ. ກໍຈະໄດ້ວ່າກັນຕອນຕໍ່ໄປ ພີ່ນ້ອງ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ ພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ບາຍບາຍ ພີ່ນ້ອງເອີຍເນາະ.